ເມນູເດັດອີກແລ້ວ ບັກຂະໜາດ ເວົ້າເລື່ອງສະຫຼົນເນາະ ສະຫຼົນ ເອີ ບາດສະຫຼົນລະເອົາຜ້າໝໍ້ກຶດໄວ້ ບໍ່ກຶດເດ້ ຕົ້ມໄປເລີຍ ຂ້ອຍຫິວເຂົ້າແຮງ ໂອ້ ກຶດໄວ້ແລ້ວ ມັນຈັ່ງເປັນໝີ່ບໍ່ອັນນັ້ນ ອັນນີ້ມັນເປັນໝີ່ຮາດນະ ສະຫຼົນນັ້ນແໝ ສະຫຼົນຂູດກົ້ນມັນພຸ້ນ ເອີ ເອົາຜ້າໝໍ້ອັດໄວ້ ໄດ້ແລ້ວເນາະ ບໍ່ລະ ຍ່ອງເລີຍ ບໍ່ແລ້ວ ມັນເປັນໝີ່ຮາດໄດ໋ ມັນບໍ່ແຊບ ເປັນໝີ່ຮາດ ຈັກໃສ່ຜ້າໝໍ້ ຜ້າໝໍ້ ຜ້າໝໍ້ແຕ່ງ ຕ້ອງກຶດໄວ້ ຊິມກ່ອນເດີ ບໍ່ຮາດ ເຮົາລວກສຸກຢູ່ເດ້ ຮະ ເຮົາລວກສຸກເລີຍ ຕົ້ມໂຕນັ້ນມັນ ແຄ່ນີ້ເຮົາໄປຕົ້ມໝີ່ ແບບວ່າເຮົາກຶດໃຫ້ເຄື່ອງປຸງມັນສຸກຫັ້ນນະ ເຈົ້າເຄີຍບໍ່? ຈັກແຫຼະ ເຂົາລວກອັນນີ້ສຸກເລີຍ ເອີຍ ບໍ່ບອດກໍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ ເຊິ່ງເປີດພາບຂຶ້ນມານີ້ ສະບາຍດີເດີ ສະບາຍດີ ປ້າ ໂຕເລັ່ງມືສ້ອຍໄມ້ຕຽມເຮັດຫ້ອງນ້ຳບໍ່ນີ້? ໂດຍ ອໍ ໄວແທ້ ໄດ້ຈັກເສັ້ນແລ້ວນີ້? ຫາກໍໄດ້ເທົ່າໃດ 10 ປະມານ 10 ໂອ້ ໄດ້ 10 ແລ້ວ ສ້ອຍເບິດສອງທ່ອນແລ້ວ ໂດຍ ໂອ້ ຄັກໄດ໋ໄມ້ຍາງເນາະ ຄັນບໍ່ໃຫ້ຖືກຝົນມອດບໍ່ໄດ້ຄ່ອຍກິນເດ້ເນາະ ບ່າວຄຳຫຼ້າສ້ອຍເອງບໍ່ນີ້? ໂອ້ ເຈົ້າຂອງຈັກ ເຈົ້າຂອງຈັກເພິ່ນ ເຈົ້າກໍເປັນບໍ່? ໄດ້ຢູ່ ໂອ້ ເບິ່ງໆ ຂ້ອຍຊິລອງນີ້ ຂ້ອຍເປັນມືກ້ອງບໍ່ມາ ໃຫ້ເຈົ້າເປັນມືກ້ອງ ຂ້ອຍລອງເຄິ່ງໜຶ່ງ ເຈົ້າເອົາເຄິ່ງໜຶ່ງເດີ ຫື ໄດ້ບໍ່? ບໍ່ ບໍ່ວ່າແລ້ວ ໃຜຊິເຄີຍຊ່ອຍເນາະ ມອດກໍບໍ່ໄດ້ບາດນີ້ ເປັນໃດ ງາມບໍ່? ສ່ຳງູລອຍ ໄປ ໄປດັງໄຟຕົ້ມໝີ່ ຂ້ອຍຊື້ໝີ່ມານີ້ ເປັນໃດ ສ້າງຍາກຢູ່ບໍ່? ໂອ້ຍ ບ່າວຈິດບໍ່ເບິ່ງສີມືຂ້ອຍຈັກດີ້ ອັນນີ້ ສະບາຍດີເດີທາງນີ້ ສະບາຍດີ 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 ເອີ ຜ່ານຢູ່ບໍ່? ຈັ່ງວ່ານີ້ແຫຼະ ລອງເບິ່ງຢູ່ນີ້ ຄາຍເບິດ ເອົ້າ ຊື້ປານງູລອຍ ຊື້ປານງູລອຍ ສະໝອງໝຸ່ນອອກມາແຕ່ຂີ້ດິນເນາະ ມຶງແນ່ ເຕັມເບິດ ໂອ້ ຂ້ອຍຊິໄປລອງໃຫ້ບ່າວໂອລີປັດອອກໃຫ້ກ່ອນເນາະ ຫາວຽກໃຫ້ຂ້ອຍແດ່ຕິ ນີ້ເດ້ ຫາວຽກໃຫ້ຂ້ອຍແລ້ວບາດ ອ່ະ ປັດອອກໃຫ້ແດ່ ຄ່ອຍໄດ໋ ເບິ່ງ ປັດທາງຫຼັງນີ້ນະ ແຖວນີ້ ນີ້ທາງຫຼັງ ຈັກຊິໄປເລື່ອຍເຮັດທີ່ຊ່າງ ລອງເບິ່ງ ບໍ່ໄດ້ຈັບແຕ່ເຫິງແລ້ວມັນປວດໄດ໋ ຮະ ປວດຢາກຈັບໄດ໋ ເຈົ້າຫ່າງກັນຈັກປີ? ຮະ? ຫ່າງກັນຈັກປີເຈົ້າ? 4-5 ປີນີ້ມາ ເອີ ກິນຫຼາຍ ມີອ້າຍໃດ ຂ້ອຍມີອ້າຍຜູ້ດຽວເດ້. ອຸ້ຍ ບໍ່ແມ່ນ ອ້າຍຜູ້ໜຶ່ງ ແລ້ວຈັ່ງລາວ. ນ້ອງຂ້ອຍຂັ້ນອີກຜູ້ໜຶ່ງເດ້. ຂ້ອຍນະ ອ້າຍຂ້ອຍກໍຕາຍ ນ້ອງຂ້ອຍກໍຕາຍ ຍັງບໍ່ແລ້ວ. ເອົ້າ ຈັດເວທີໄດ້ ໄດ້ເພິ່ນນີ້ ໂອ້ຍ ດີເດ້. ແມ່ນຫຍັງບ່າວຈິດດຽວນີ້? ຢູ່ຫາກິນຮຽບຮ້ອຍນຳເຈົ້າແລ້ວ. ໂອ້ ຫາເບິ່ງກ່ອນ ມີບໍ່ເນາະອັນນີ້. ໂອ້ຍ ມີແຕ່ໝີ່ນີ້ເດ້. ໂອ້ ເຮັດເມນູຫຍັງເຮີ້ຍບາດນີ້? ມີ ຕຳຫຼືຕົ້ມ? ຕົ້ມສົດນ້ຳ ຂ້ອຍວ່າ ຫຼືຕຳກໍແລ້ວແຕ່ ຕຳສົດນ້ຳ ຖາມກັນເດີນີ້. ຕົ້ມສົດນ້ຳ ໃຊ້ຕົ້ມສົດນ້ຳ ເອົາລີບໍ່? ໃສ່ໄປຫາບ່າວຄຳຫຼ້າກັນເດີ. ນີ້ໆໆ ມາເບິ່ງດູນີ້ ເຮັດອັນໃດກິນນີ້. ບໍ່ ຮະ? ເຮັດຈັ່ງໃດ? ເບິ່ງດູ ສອງ ສີ່ ຫົກ ເຮັດຈັ່ງໃດ? ຮະ? ຫຍັງ? ໂອ້ ເຮັດແນວໃດກິນຫວານນີ້? ເອົ້າ ເພິ່ນຍັງຊິຊ່ອຍຢູ່ບໍ່ດຽວນີ້? ຮະ? ໄດ້ໂຕແລ້ວລວມເບິດນະ. ຮະ? 11 ໂຕລະ. ສີ່ ບອກໃຫ້ລາວພໍແລ້ວ ມັນພໍແລ້ວໄມ້ນະ ພໍແລ້ວເຮັດຫຼັງຄາຫ້ອງນ້ຳນະ. ບໍ່ກວ່າ ຂ້ອຍໄລ່ເບິ່ງແລ້ວ ຈັກໂຕ? ປະມານສີ່ ແລ້ວກະຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 10 ໂຕ 11 ໂຕຢ່າງສູງ. ເກືອບບໍ່ພໍເດ້. ມັນເປັນໄປບໍ່ໄດ້ ບໍ່ພໍ ຂ້ອຍຊິແກ່ໃສ່ລົດຈັກມາ. ມັນ ຮະ? ເລີຍເລີຍ. ໂອ້ຍ ພໍ ຂ້ອຍໄລ່ເບິ່ງແລ້ວມັນບໍ່ເກີນຂ້ອຍໄລ່ດອກໄປ. ຄັນລາວຊິຊ່ອຍກໍແລ້ວແຕ່ລາວ ມັນຫາກສຽງດັງນີ້ແລ້ວ. ເລີຍ ເຮັດໄດ້ມີ 11 ຈັກນຳລາວແລ້ວ ຂ້ອຍສະພໍແລ້ວ. ມັນມີແຕ່ຕາລະໂຕນັ້ນນະ. ພໍກ່ອນອ້າຍ ມັນສຽງດັງນີ້. ມົດແດງກໍຫຼາຍ ເຈົ້າຊິຊ່ອຍໄດ້ໃຊ່ບໍ່? ເບິ່ງແດ່ ພໍກ່ອນ ພໍກ່ອນ. ໄດ້ 11 ໂຕລະ. ທ້ອນໄວ້ເດີ ບ່າວຄຳຫຼ້າເດີ. ແລ້ວຂ້ອຍເຂົ້າມາ ມື້ອື່ນຂ້ອຍຊິຈ່າຍເງິນລາວ. ໄປ ໄປຈັດການເຮັດເທມເມນູ. ຮະ? ຈ່າຍແນວໃດ ເງິນບໍ່ທັນໄດ້ມີດຽວນີ້. ມື້ອື່ນພຸ້ນແຫຼະຈັ່ງມີ. ເອົາ ລົດໃຜນະ? ຮະ? ລົດໃຜນີ້? ຊ່າງເຮັດແທ້ຜູ້ດຽວ ຂີ່ລົດບັກໃຫຍ່ໆ. ຮະ? ໄປຜູ້ດຽວຂີ່ລົດໃຫຍ່ແທ້ນີ້. ວ້າ ແຕ່ເພິ່ນຂີ່ຢຽບຫີນເຂົາເລີຍ ແລ້ວຈາກໄປ. ຊິຫິ້ວໄປສົ່ງເພິ່ນບໍ່ດຽວນີ້? ໄປ ໄປຊະ. ແລ້ວຊິໃຫ້ບ່າວຄຳຫຼ້າມາທ່ອນໄມ້ນີ້ພີ່ນ້ອງເອີຍ ນັບເບິ່ງວ່າໄດ້ຈັກໂຕ. ປາດໂທ້ ເບິ່ງ ເບິ່ງ. ດຽວຂາກ້ອງເພິ່ນຢືມ ໃຫ້ໃຜຢືມ? ບ່າວຈິດບໍ່? ເອົາບໍ່ຂາກ້ອງນີ້? ນີ້ ອ້າວ ມາຖ່າຍຂ້າງນີ້ ມັນລົງຂ້າງນັ້ນ ໃສນໍ? ເອົ້າ ລົດປິດສະໜາ ບໍ່ມີຄົນເດ້ນີ້ນະ. ຂາກ້ອງບ່າວແສນທັງສອງ. ຫັ້ນນະ. ໂຕ ສະບາຍດີເດີ ທາງບ່າວແສນ. ສະບາຍດີ. ມາແຕ່ໃສຄືມາຄ່ຳມາມືດແທ້ນີ້? ຮະ? ຫຍັງ? ໂອ້ຍ ໂອ້ ໄປຊື້ເຂົ້າໄປໃຫ້ເຂົາ. ມາແຕ່ໂພນສິມ. ແມ່ນ. ຈັ່ງມາຄ່ຳມາມືດນີ້ໄດ໋. ມືດບໍ່ນີ້ນະ? ເອີ. ໂອ້ ກິນຫຍັງມາແລ້ວນີ້? ຍັງເວັນຢູ່ກະ. ຮະ? ກິນຫຍັງມາແລ້ວບໍ່? ຍັງຢູ່ເດ້. ຂ້ອຍມີແນວມາສູ່ກິນນີ້. ມາຝາກທ້ອງນຳໄດ້ບໍ່ນີ້ນະ? ແມ່ນບໍ່? ເອີ. ເອົາເດ້ ໄປໃຫ້ບ່າວຄຳຫຼ້າໄປເຮັດຢູ່. ເອົາຕົວນັ້ນໄດ້. ເອີ ກິນນຳຢູ່ຊະ. ໃຫຍ່ບໍ່? ໄປຫິວເຂົ້າຢູ່ພໍດີເລີຍ. ຕົ້ມ ແບບວ່າ ຕົ້ມສູດນ້ຳບໍ່ ຫຼືວ່າເຮັດແບບໃດກິນ? ປຶກສາ ກັນໄດ້ນະ ສົດນ້ຳກໍໄດ້. ຕົ້ມສົດນ້ຳເລີຍ. ກ້ອຍກໍໄດ້ ສຸກເອົາກໍໄດ້. ວ່າຕົວນັ້ນບໍ່ເຈົ້ານະ? ຮອດກິນນີ້ແລ້ວນັ້ນນະ. ເຂົ້າຊ້າເດ້. ມັນຄືບໍ່ຕອດທ່ຽງເນາະ ຢູ່ເນາະ. ຮະ? ເປັນດ່າງໆ ດ່າງໆ ເລີຍເນາະ. ເປັນຫຍັງ? ເປັນໃດມາຈອດລົດຈຶກແລ້ວແຍງຢູ່ຫັ້ນ ອັນນີ້ອ້າງວ່າລົດຕົວເອງງາມແຮງບໍ່ເດນີ້? ຊິເວົ້າສູ່ຟັງຢູ່ ແຕ່ວ່າບໍ່ເວົ້າ. ເລີ່ມຈະຮ້າຍແລ້ວເດ້ນີ້. ຮະ? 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 ຈອດແລ້ວບໍ່ເວົ້ານຳໃຜລະແຍງຢູ່ຊ້າຍຂວາ. ແບບມັນຍັງຕົກໃຈຢູ່ນະ. ເອີ ຍັງຕົກໃຈ. ເອີ ສະແດງວ່າພໍ່ມາອີກແລ້ວບໍ່ເດນີ້? ອໍ ມີແນວລະເທື່ອພໍລັກຫົວແລ້ວແຕ່ມື້ ບໍ່ພໍດອກໂຕນັ້ນນະ. ໜັກກວ່າຫັ້ນບໍ່? ໜັກກວ່າຫັ້ນອີກ. ຂ້ອຍຢ້ານພໍ່ມາເດນີ້. ເຜີຍຕົວຕົນເລີຍເປັນໃດ? ບໍ່ ປິດກ້ອງ ເອົາໃນຄລິບບໍ່ແສນເດີ ຊິເວົ້າໃຫ້ຟັງຢູ່. ໂຕ ໄປ ບ່າວຄຳຫຼ້າໄປເຮັດກິນສູ່ບ່າວແສນກິນ ລາວຫິວເຂົ້າມາເມື່ອຍໆ ລາວຮ້າຍນີ້. ຕົ້ມສົດວ່າ ປຶກສາກັນໄດ້ແລ້ວ. ບ່າວແສນຊື້ມາ. ເອົາ ມາ ໄປເຮັດກິນ. ໄປ ໃຜຊິໄປຊ່ອຍບ່າວຄຳຫຼ້ານີ້? ມາໂລດ. ຮະ? ໃຜຊິໄປຊ່ອຍລາວນີ້? ເຮີ້ຍ ຕົ້ມມາມ່າແລ້ວ ກູບໍ່ຊ່ອຍກໍໄດ້ດອກ. ໂອ້ຍ ໝໍ ໄດ້ເຫັນບໍ່ ລົດໝໍຂີ່ໄປກິນນີ້ນະ? ຈັ່ງໃດ ຂ້ອຍບໍ່ໄດ້ເຫັນໃດ. ຂ້ອຍຄືບໍ່ເຫັນວະ? ຮະ? ຂ້ອຍເຂົ້າມາກ່ອນນະມາ. ບໍ່ນະ. ດັງແລ້ວບໍ່ໄຟນະ? ດັງແລ້ວໃດ. ໂອ້ຍ ມັນບໍ່ນັ້ນຍ້ອນນີ້ ຫາໄມ້ຫັກໃຊ້ອັນນີ້. ຫາໄມ້ຫັກໃສ່ກ່ອນ ຍາມແລງພີ່ນ້ອງເຂົ້າມາມື້ນີ້ກະ ໂອ້ໂຫ ຫາໄມ້ຫັກໃສ່ກ່ອນນີ້. ມາເຂົ້າຫຼາຍແທ້ຜູ້ດຽວກໍໄດ້. ເອົ້າ ທຳອິດກໍມາ ເຫັນເຂົາມາຄືວ່າຊິອັນນັ້ນ ວ່າກິນເຂົ້າ. ຮະ? ໂອ້ ແກະລົງໝໍ້ເລີຍບໍ່? ເອົານ້ຳໄປໃສ່ ໃສ່ ເດ້ ນ້ຳດື່ມ. ໂອ້ ມັນບໍ່ພໍ. ໃສ່ອີກ. ມັນຄ່ອຍຊິໄປຕັກເອົາຢູ່ຖັງມາໃສ່ອີກ. ໃສ່ອີກກໍຍັງບໍ່ພໍ. ຫື? ມັນຫົກຫໍ່ເດ້. ໃສ່ຟືນໃຫ້ມັນລຸກເດີ. ນ້ຳໃສ່ແລ້ວ. ຍັງ. ເປັນໃດ? ພໍບໍ່ນ້ຳນະ? ຈັກແລ້ວ. ຫົກຫໍ່ໄດ໋ ພໍດີໄດ໋. ຕົ້ມສົດນ້ຳ ປຶກສາກັນແນວໃດສະກິນນີ້? ໃສ່ນ້ຳຫຼາຍໆ. ເອີ ຕ້ອງໃຫ້ນະໄດ້ສົດໄດ໋. ໂອ້ ມີແຕ່ຂີ້ເຫຍື້ອ ຢ່າມັນ. ເຫຍື້ອມັນໃສ ມັນບໍ່ແມ່ນນະ. ມີແຕ່ວ່າຄຸມໄຟນະ ໃຫ້ມັນລຸກນີ້. ເປັນໄດຕອນເຊົ້າ ຄືໄດ້ຂ່າວດີບໍ່ ຫຼືວ່າໃດ? ດີຢູ່. ເລົ່າໃຫ້ຟັງໜ່ອຍກວ່າ. ຫຶ? ເລົ່າໃຫ້ຟັງໜ່ອຍກວ່າ. ບໍ່ ໂຕສິດ ຮະ? ມາອີກປະມານເດືອນໜຶ່ງ ເພິ່ນຊິເອົາລົດໄຖມາ. ອີກປະມານເດືອນໜຶ່ງ ເພິ່ນຊິເອົາລົດໄຖມາໃຫ້ບໍ່? ໂດຍ. ໂອ້ ເປັນໃດຄືເຫິງແທ້ນະ? ເພິ່ນເບິ່ງສະຖານະການກ່ອນວ່າ. ເພິ່ນເບິ່ງສະຖານະການ. ໂດຍ. ເບິ່ງສະຖານະການກ່ອນເພິ່ນວ່າ. ໄມ້ຂ້ອຍເຫ່ຍແລ້ວບໍ່? ຍັງ. ຢູ່ໃສຊະ? ໃສບໍ່ຈິດ? ຮະ? ຢູ່ໃສ? ແລະ ເອົາບໍ່? ຫາແມ່. ຮະ? ໂອ້ຍ ຕົກໃຈເບິດ. ນີ້ແຫຼະ ບໍ່ ດິບບໍ່ຈຸບຢູ່. ຕິດເສື້ອດີກວ່າເນາະ. ໂອ້ ອີກປະມານເດືອນໜຶ່ງ. ໂດຍ ເພິ່ນເບິ່ງສະຖານະການວ່າມັນຊິເປັນແນວໃດ. ສາເຫດອັນໃດ? ໂດຍ. ສາເຫດນະ ເບິ່ງສະຖານະການກ່ອນ. ໂດຍ. ເອົາ ສູດອັນນີ້ ມັນຈັ່ງລຸກ ຍໍຂຶ້ນລະຖິ້ມໃສ່ ຍໍຂຶ້ນລະຖິ້ມໃສ່ໂລດ. ເພິ່ນເບິ່ງວ່າເປັນຄົນດີບໍ່ ແບບນີ້ນະບໍ່? ໂດຍ. ພໍດີແລ້ວສະ ເຮືອນຊານກັນແລ້ວ. ຄັນໄດ້ຕັ້ງກ່ອນພັນສາ ຄັນບໍ່ໄດ້ຕັ້ງກ່ອນພັນສາ ບໍ່ໄດ້ຕັ້ງເລີຍປີນີ້ເນາະ. ໂດຍ. ໂອ້ ບາດນີ້ ອອກພັນສາອີກພຸ້ນແລ້ວ ປີໜ້າ. ຍັດໃສ່ຢູ່ ຕົ້ມສູ່ທີມງານກິນພີ່ນ້ອງເອີຍ. ເອົາເລີຍ ນີ້ ນອນດັດແລງຕື່ນຊິບໍ່ໄຫ້ບໍ່ນ້ອງແມັກ? ຄຳນອນເຕັມຕື່ນບໍ່ໄຫ້. ນອນເຕັມຕື່ນນີ້ບໍ່ໄຫ້ເນາະ. ໂດຍ. ບໍ່ເຕັມຕື່ນນີ້ຫຼາຍ ມາຮັບຊົ່ວໂມງ. ໂອ້ ຄັນນອນບໍ່ເຕັມຕື່ນນີ້ລຸກມາໄຫ້ແຕ່ແທ້ໂລດ. ໂດຍ. ຍັດເຂົ້າເລື້ອຍໆ ເພື່ອໃຫ້ມັນລຸກ. ໂອ້ຍ ຢ້ານນ້ຳແລ້ວບໍ່ພໍເນາະ. ຫື? ບໍ່ແມ່ນວ່າໃສ່ໝໍ້ໜຶ່ງເປັນຫຍັງ? ບໍ່ຍາກ ບໍ່ຍາກ ນ້ຳບໍ່ພໍນະ. ໝໍ້ບໍ່ໄດ້ບໍ່? ບໍ່ຈິດ ບໍ່ບອດ ໝໍ້. ເອົາໂຕນີ້ກໍໄດ້ ບັດແລ້ວເຮົາຈະຕົ້ມສຸກ ຖອກໃສ່ກະຊາມເນາະ. ໂດຍ. ມີແຕ່ຫາກະຊາມຕຽມໄວ້ໂລດແຫຼະ ໄວ້ລ້າງ ເອົາຖ້ວຍເອົາກະຊາມໂຕນີ້ຄາເຂົ້າມາເດ້. ອັນນີ້ແຫຼະ ບໍ່ມີອັນວາງ ວາງຕາມດິນຕາມດອນໄປພີ່ນ້ອງເອີຍ. ອັນນີ້ສາຍໄຟລຸກແລ້ວໄດ໋. ບໍ່ ທຳອາຫານແຫຼະ. ຮະ? ອັນນີ້ນະ ທຳອາຫານກັບບ່າວຄຳຫຼ້າໄດ໋. ຍັງບໍ່ໄດ້ແລ້ວບໍ່ນີ້. ອ້າວ ວ່າເພິ່ນຕົ້ມໃສ່ໝໍ້ນີ້. ບໍ່ຕົ້ມໃສ່ໝໍ້ນັ້ນເດ້. ຊ່ຳທອດໄຂ່ນີ້ນະ. ເອີຍ ຊ່າງເຮັດວ່າບໍ່ນະ. ແບ້ ໄຂ່ບໍ່ມີ. ໄປຫຍັງນະ? ເອົ້າ ເອົາຫຍັງນະ? ເອົາໄມ້ຂ້ອຍໄປ. ອອກລົງບໍ່ວະ ຫຼືຈະພາໂອນ? ເຂົ້າລົງໂລດ ມັນຊິເປັນຫຍັງ? ພາມັນບໍ່ຄົດ ມັນຄືເປັນບໍ່ແຊບ. ຫຼືເອົາໝາກພິກໃສ່ນຳບໍ່ໄດ້? ມາ ໄປຢ່າງຫາກິນ. ໝາກພິກ ມັນໝາກພິກອັນນີ້ຊະ. ແບບວ່າລົງມືທຳອາຫານເມນູເດັດອີກແລ້ວ. ຫຼາຍເມນູເດັດອີກແຫຼະ. ໄປດຳນາ ໄປເຫັນລາວໄປດຳນາເດ້. ເອົາຂ້າງຫຼັງໄປໃສ່ວະ? ເອີ ລາວໄປເອົາຖ້ວຍ ເອົາຖ້ວຍອີກບໍ່? ໄປຖ້ວຍລາວ. ບ່າວບອດສັ່ງລະຫົວມາຢູ່ ບ່າວບອດ. ຮະ? ສັ່ງລະຫົວນຳເຂົາເຈົ້າຢູ່. ສັ່ງລະຫົວມາເຮັດຫຍັງຫັ້ນນະ? ມາຝັງ. ຮະ? ມາຝັງ. ໃຫ້ສັ່ງລະ ຄືວ່ານະ ສັ່ງໄວ້ ມາຂ້າງນີ້ນະນີ້ ຢ່າຟ້າວ ມັນບັງກ້ອງນະ ເບິດລະບໍ່ເບິດພຸ້ນເນາະ ເອົາລົງລົດ ຢ່າຟ້າວ ເບິດ ໄປວຽກກ່ອນ ເບິດແລ້ວ ຕາຕວງຕວງ ເປັນຈັ່ງໃດຫຳ ຄຳຫຼ້າໄດ້ນີ້ເນາະ ຫຶ ໃກ້ຢູ່ວະ ໂທ້ ເດ້ ຊັ້ນໃນມືເດ້ ທໍ່ອ້າຍ ໃຊ່ ຕົວໜຶ່ງຢູ່ໃສລະ ຕົວໜຶ່ງລູກປະໃສລະ ຫຶ ທໍ່ຢູ່ໃສລະ ມັນຄັກແທ້ນະ ກອງຕົວເອງມາຢູ່ໃນຄໍລາວ ເຮັດໃຫ້ຫາຍນະ ກົດບໍ່ໄດ້ນະ ເຫຼືອໃຈ ງານຖອກບໍ່ ເບົາລີເປັນຄົນລວກເອງ ນອນ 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 ຈັກຫົວນີ້ບໍ່ ຫຶ ຄັນຫົວ ນອນ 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 ໂລນກ່ອນເດີ ເອົາລູບຫຼັງໃຫ້ນອນ ນອນ ນີ້ ກິນງ່າຍນຳ ຕົ້ມໄຂ່ຕົ້ມໝີ່ເນາະ ງ່າຍເນາະ ໄຂ່ນີ້ຄືຕົວນີ້ ມາຈອງນະ ຕັກລ້າງເອົານີ້ ເອົາ ເອົາ ໄດ້ເປັນຖ້ວຍພໍດີເນາະ ວາງເອົານີ້ ງ່າຍເລີຍ ເຂົ້າລູກໄປ ຫຶ ຕື່ນລະໄຫ້ບໍ່ນ້ອງແມ່ ສຸກອັນໃດນີ້ບໍ່ ບໍ່ໄດ້ ຫຶ ເຈົ້າຖືໄປຫຍັງລະ ບໍ່ ເຈົ້າໜ້ອຍເຈົ້າລົງທ້ອງຖິ່ນໄດ໋ ເຄື່ອງປຸງມາເດີນະ ຮະ ເຄື່ອງປຸງມັນຍັງໜ້ອຍເຈົ້າຊິລົງທ້ອງຖິ່ນນະ ແມ່ນບໍ່ ມາເຈີນ້ຳ ແມ່ນບໍ່ ເອົາຊິລວກ ມັນບໍ່ແມ່ນແນວ ຕະຕຸງຕວງ ຕະຕຸງຕວງວ່ານະ ບໍ່ໃຊ່ນະ ບໍ່ ມັນຊິເປັນ ມັນເປັນໄດ ພໍແລ້ວ ຍັງເປັນໂລກໄຕຢູ່ ນັ້ນເດ້ ນ້ອງແມັກຕື່ນແລ້ວ ຊິກິນຕົ້ມໝີ່ບໍ່ແມັກ? ກິນບໍ່ຕົ້ມໝີ່ ຢ່າບຸກ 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 ເອົາແລ້ວນະ ຜູ້ໃດຊິເອົາ ອັນນີ້ບໍ່? ໃຜໃສ່ໝີ່ບໍ່ໄດ້ໃສ່ ເອົາອອກ ເອົາອອກ ເພິ່ນຢາກເຮັດຫຍັງນະ? ຫຶ ເພິ່ນຢາກເຮັດຫຍັງນະ? ໃຜໃສ່ໝີ່ ໃຜໄປໃສ່ ໄປໃສ່ ບໍ່ໄດ້ໃສ່ ບັກອ້າຍເຫັນພໍ່ອອກໃຫ້ມາ ມາ ບໍ່ຍາກດອກ ມີເຫັນເນາະ ເດ້ ພໍ່ອອກ ເດ້ພີ່ນ້ອງ ເລີ່ມສຸກແລ້ວບໍ່ ໂອລິ? ໃກ້ແລ້ວ ມາ ມາ ໝີ່ມາ ມາ ກິນບໍ່ໝີ່ນີ້ລະ? ຫຶ ບໍ່ກິນຊ້ຳ ນີ້ຂະລົນມັນໃຫ້ມັນພົດ ໃຫ້ມັນສຸກນະ ມັນສຸກຄັກເນາະ ເນາະ ບ່າວຄຳຫຼ້າ ໄດ້ກິນນຳບໍ່? ບ່າວຄຳຫຼ້າກິນຫຍັງບັດນີ້ຕອນທ່ຽງນະ? ນີ້ ຕອນທ່ຽງ ຕອນທ່ຽງກໍກິນນີ້ ຕອນທ່ຽງນີ້ລະ ໂຕນີ້ເລີຍ ວ່າແລ້ວບໍ່ທັນໄດ້ກິນຈັກເທື່ອບໍ່ມື້ນີ້? ຍັງໄດ້ຕອນທ່ຽງ ຊິກິນຕອນຄ່ຳເລີຍບາດນີ້ ຕອນທ່ຽງ ຕອນເຊົ້າແລ້ວບົກຫໍ່ໜໍ່ໄມ້ສົ້ມ ເບິດແລ້ວບໍ່? ເບິດແລ້ວຫໍ່ດຽວໜຶ່ງ ໄດ້ມາແຕ່ໃສນະ? ຕອນເຂົາບ່າວຈິດມາ ບ່າວຕູຊີດນະມາ ບໍ່ຈິດ. ເຈົ້າຮູ້ແລ້ວບໍ່ ລາວໄດ້ລົດໄຖໃໝ່? ວ່າດອກ ໄດ້ແລ້ວ. ຍັງ. ຍັງບໍ່ໄດ້. ຢ່າຟ້າວ ຢ່າຟ້າວ ຢ່າເຮັດແນວນັ້ນແໝ. ແມ່ນບໍ່? ລົນບໍ່? ໂອ້ ລົນບໍ່ໄດ້ຂ້ອຍ. ເອົາ ຕັ້ງນີ້ລະ ໃຫ້ບ່າວຄຳຫຼ້າໂຈມໝໍ້ມາຖອກໃສ່ເລີຍ ມັນສຸກແລ້ວ ເວົ້າອີ່ຫຼີ ຫຼືມັນໂພດກ່ອນບໍ່? ໂອ້ ຈັກໜ້ອຍກໍເປັນຫຍັງ? ໄດ້ແລ້ວ ມີເປື່ອຍແລ້ວ. ຍັງ ມັນ ເອເລ່ຫຼາຍມັນກໍບໍ່ແຊບ. ເບິ່ງ ຂ້ອຍຊີມມັນກ່ອນ ຂ້ອຍຊິລອງເສັ້ນກ່ອນເດີ. ເອເລ່ຫຼາຍບໍ່ແຊບເດ້ ເບົາຫຼີເອີຍ. ຊີມເບິ່ງດູ. ເອົາອີກໜ້ອຍເປັນຫຍັງວະ? ມັນແຂງຢູ່ນະ. ແລກຖົງມີເຂົ້າອີກນີ້ ເອົາໄມ້ປີ້ງນະ ຍັດອັນເຂົ້າຕະພື້ນ ໂອ້. ເອົາ ພໍກໍພໍເນາະ. ໃຫ້ບ່າວຄຳຫຼ້າໂຈມ ມັນຊິຄວ່ຳນະ ໂຈມ ເອົາ ໂຈມ ໂຍກກົ້ນຕ່ຳ ບຶມ. ເມນູເດັດອີກແລ້ວ ບັກຫຼາຍ ເວົ້າເລື່ອງສະຫຼົນເນາະ. ສະຫຼົນ ເບິ່ງດູບາດ ສະຫຼົນລະເອົາຝາໝໍ້ກຶດໄວ້. ບໍ່ກຶດເດ້ ຕົງໄປເລີຍ ຂ້ອຍຫິວເຂົ້າ. ໂອ້ ກຶດໄວ້ແລ້ວ ມັນຈັ່ງເປັນໝີ່ບໍ່ອັນນັ້ນ ອັນນີ້ມັນເປັນໝີ່ຮາດນະ. ສະຫຼົນນັ້ນແໝ ສະຫຼົນຂູດກົ້ນມັນພຸ້ນ ເອົາຝາໝໍ້ອັດໄວ້. ໄດ້ແລ້ວເນາະ ບໍ່ລະ ຍ່ອງເລີຍ. ບໍ່ແລ້ວ ມັນເປັນໝີ່ຮາດໄດ໋. ມັນບໍ່ແຊບ ເປັນໝີ່ຮາດ. ຈັກໃສ່ຝາໝໍ້ ຝາໝໍ້ແຕ່ງ ຕ້ອງກຶດໄວ້. ຊີມກ່ອນເດີ. ບໍ່ຮາດ ເຮົາລວກສຸກຢູ່ເດ້. ຮະ? ເຮົາລວກສຸກເລີຍ ຕົ້ມໂຕນັ້ນມັນ ແຄ່ນີ້ເຮົາໄປຕົ້ມໝີ່. ແບບວ່າເຮົາກຶດໃຫ້ເຄື່ອງປຸງມັນສຸກຫັ້ນນະ. ເຈົ້າເຄີຍບໍ່? ຈັກແຫຼະ ເຂົາລວກອັນນີ້ສຸກເລີຍ. ເອີຍ ບໍ່ບອດກໍ ບໍ່ ຂ້ອຍເຄີຍຕົ້ມ. ຕັ້ງໃຫ້ລູກຊາຍບໍ່? ກິນ. ເອົາ ພີ່ນ້ອງ ຄລິບນີ້ກໍຊິຈົບສ່ຳນີ້ແຫຼະ. ຢ່າເວົ້າໃຫ້ເຂົາເລີຍວ່າ.